ຂ້ອຍເລີ່ມເຖົ້າແລ້ວ. ສິ່ງທີ່ຂ້ອຍໄດ້ຮຽນຮູ້ຈາກການໃຊ້ຊີວິດຂອງຂ້ອຍມາຈົນຮອດດຽວນີ້ແມ່ນ ການໃຊ້ຊີວິດເພື່ອໃຫ້ຖືກໃຈຄົນອື່ນນະ ມັນໂຄດເສຍເວລາເລີຍ. ເພາະວ່າເຮົາເກີດມາກໍບໍ່ໄດ້ວ່າຊິມາຢູ່ຄ້ຳໂລກເດ້. ແລ້ວເປັນຫຍັງເຮົາຕ້ອງມາເຮັດໃຫ້ມັນຖືກໃຈຄົນອື່ນນຳ? ນີ້ມັນຊີວິດເຮົາ. ຂ້ອຍເລືອກທີ່ຈະໃຊ້ຊີວິດໂດຍທີ່ບໍ່ສົນໃຈຄົນນີ້ມາຫຼາຍເຕີບ. ເລືອກທີ່ຈະເຮັດໃນສິ່ງທີ່ມັນຕ່າງຈາກຄົນອື່ນ. ຫຼາຍຄົນເຂົາກໍເບິ່ງຂ້ອຍແປກໆຫັ້ນແຫຼະ ວ່າຂ້ອຍເຮັດຂວາງໂລກ, ບໍ່ເຂົ້າສັງຄົມ, ບໍ່ເຂົ້າຕາຄົນອື່ນ. ແຕ່ຂ້ອຍກໍບໍ່ສົນເດ້. ຂ້ອຍເລືອກທີ່ຈະເຮັດໃຫ້ຂ້ອຍມີຄວາມສຸກ ແລ້ວຂ້ອຍກໍພໍ. ມື້ເຊົ້ານີ້ຂ້ອຍຕື່ນມາພ້ອມກັບມາອ່ານເມສເຊັດໝູ່ທີ່ສົ່ງປະໄວ້ວ່າ ໝູ່ຂ້ອຍຜູ້ໜຶ່ງນະເສຍຊີວິດ. ມັນເປັນເລື່ອງໜ້າເສົ້າຂະໜາດ. ຕອນນີ້ຂ້ອຍຢູ່ໃນຍຸກທີ່ວ່າໝູ່ຂອງຂ້ອຍເລີ່ມທະຍອຍເສຍຊີວິດກັນ. ຈາກທີ່ແຕ່ກີ້ແມ່ນໄປວັນເກີດໝູ່, ໄປງານຮັບປະລິນຍາ, ໄປງານແຕ່ງໝູ່, ແຕ່ດຽວນີ້ຂ້ອຍຕ້ອງມາໄປງານສົບໝູ່. ຂ້ອຍກໍບໍ່ຮູ້ດອກວ່າເມື່ອໃດມັນຊິເປັນຄິວຂ້ອຍ. ຄຳເວົ້າກ່ອນຕາຍຂອງໝູ່ຂ້ອຍແມ່ນ ລາວວ່າລາວຍັງບໍ່ໄດ້ໃຊ້ຊີວິດຊ້ຳ. ລາວມົວແຕ່ຫາແຕ່ເງິນ ຈົນລືມວ່າຊີວິດນະມັນມີຫຼາຍຢ່າງໃຫ້ເຮັດກວ່ານັ້ນ. ຄຳແນະນຳສຸດທ້າຍຂອງລາວແມ່ນ ລາວບອກໃຫ້ຂ້ອຍນະຫາເງິນໄປນຳ, ໃຊ້ຊີວິດໄປນຳ, ໃຊ້ໃຫ້ມັນເຕັມທີ່, ບໍ່ຕ້ອງຖ້າໃຫ້ມັນພ້ອມລະຄ່ອຍມາເຮັດກໍໄດ້. ເພາະວ່າລາວບອກວ່າຕອນນີ້ລາວພ້ອມລະ, ແຕ່ວ່າຮ່າງກາຍລາວບໍ່ພ້ອມ. ສຸດທ້າຍລາວກໍຕ້ອງມານອນຈົມຢູ່ໂຮງໝໍຈົນມື້ສຸດທ້າຍທີ່ລາວເສຍຊີວິດ. ລາວບອກຂ້ອຍວ່າຄົນທີ່ສຳຄັນທີ່ສຸດໃນຊີວິດແມ່ນຄອບຄົວ. ເອົາໃຈໃສ່ເລື່ອງຄອບຄົວກ່ອນ. ທຸກຢ່າງໃຫ້ຄິດຫາຄອບຄົວກ່ອນ. ໝູ່ແມ່ນເອົາມາຕາມທີຫຼັງ. ເພາະວ່າຫຼາຍຢ່າງທີ່ແບບເກີດບັນຫາ, ເກີດທີ່ສິ່ງທີ່ເຮົາຕ້ອງຂໍຄວາມຊ່ວຍເຫຼືອແມ່ນຄອບຄົວເທົ່ານັ້ນ. ໂຕນີ້ມັນເປັນຄວາມຜິດພາດໃຫຍ່ຫຼວງຂອງລາວທີ່ລາວບອກໄວ້. ລາວບອກວ່າລາວເອົາຈິງເອົາຈັງກັບໝູ່, ໄປງານສັງສັນ, ໄປງານເມົາກັບໝູ່, ແຕ່ລືມຮອດໄປງານດອງຂອງນ້ອງສາວ. ລາວບໍ່ສາມາດກັບໄປແກ້ຈຸດນັ້ນໄດ້. ສຸດທ້າຍ